ຖືວ່າຊອຍຮຽບຮ້ອຍແລ້ວນະທຸກຄົນ. ໂອ້ ມັນ ເອົາ ກາບທັກທາຍສະບາຍດີໝົດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ເຂົ້າສູ່ຊ່ອງຕຶກແຮັກເລີຄືເກົ່າ. ຖືວ່າມື້ນີ້ມາໄຮ່ມານາເດີພີ່ນ້ອງ. ໂອ້ ຖືວ່າມື້ນີ້ມາແລ້ວກະລົມສີເຢັນໆເດ້ ແລ້ວກະມືດໆຄຶ້ມໆຢູ່. ຖືວ່າມານາມື້ນີ້ກະບ່າວມຸກມາຊ່ວຍເດ້ມື້ນີ້ເດ້ ທັງມາຊ່ວຍແຮງ ແລ້ວກະເພິ່ນເອົາລົດໄຖເພິ່ນມາພ້ອມນະ. ແຕ່ວ່າມື້ນີ້ ເພາະວ່າບ່າວມຸກເພິ່ນມາແຕ່ມື້ເຊົ້ານີ້ແຫຼະ ແຕ່ເຮົາກະມາຕາມຫຼັງຫັ້ນນະທຸກຄົນ. ເພາະວ່າຍັງໄປຊື້ອັນຢູ່ອັນກິນນະ ເພາະວ່າໝູ່ມາຊ່ອຍ ເຮົາກໍຕ້ອງຫາແນວຢູ່ແນວກິນກຽມພ້ອມນະທຸກຄົນ. ແຕ່ວ່າເພິ່ນຫັ້ນໄຖນາໄດ້ສາມສີ່ໄຮ່ລະມາກ່ອນນະ. ນະເລີ ດີ ບ່າວຕຶກແຮັກເລີເດີ ປຽກມາຊ້າເລີຍແລ້ວ ມາຊ້າແຕ່ກໍຍັງມາເດ້. ໂອ້ຍ ຕາຍ ຕາຍ ເຈົ້າຂອງນາ ຖືກມັນນະ ຖືກມັນນະ ໃຫ້ເຈົ້າເປັນເຈົ້າຂອງນາ. ໂອ້ຍ ທະນານາຍ ຂ້ອຍເປັນເອງເດີ ເຈົ້າຂອງນາເດີ. ເອົາໂລດ ຊິໂອນໃຫ້ທົ່ງນີ້ ທົ່ງນັ້ນນະ ຊິເຮັດເອງທົ່ງໜຶ່ງ. ປີໜ້າລາວມາເຮັດລະເດີທົ່ງໂຕນີ້. ບໍ່ ຂ້ອຍເຮັດໃນນາເຈົ້າລະ ຂ້ອຍລະເມື່ອຍແທນ ເຮັດໃນນາເຈົ້ານະ. ໄດ້ຈັກໄຮ່ແລ້ວໄຖນານະ? ໄດ້ສາມສີ່ໄຮ່ເລີຍໄດ໋. ເປັນຈັ່ງໃດ ເຮັດຄລິບຊຸມື້ນີ້ໄປຢູ່ບໍ່ ຍອດວິວ? ຈັກເປັນຈັ່ງໃດ ໄປເບິ່ງກັນນີ້ແຫຼະ. ເຂົ້າໄປເບິ່ງໃນຊ່ອງບ່າວມຸກຕາມສະໄຕ ເຂົ້າກົດເຂົ້າໄປເບິ່ງເລີຍ. ມີແຕ່ດຸເຮັດຄລິບຫັ້ນແຫຼະ ຊິມີຄົນເບິ່ງດອກ. ໃຫ້ FC ຊ່ອງເຮົາ ຝາກເຂົ້າໄປເບິ່ງໃຫ້ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈນະ. ຝາກເຂົ້າໄປເບິ່ງ ແລະ ຕິດຕາມເປັນກຳລັງໃຈແດ່ເດີ. ດຽວຊິເຮັດຄລິບອັນຕັດອູ ຕັດອູ ແລ້ວເຮັດຕັດອູ ເຮັດຄືບ່າວແອ ເຮັດຄືບ່າວແອບໍ່? ຄັກແລ້ວນີ້ນະ. ພີ່ນ້ອງ ຂຽດຕົ້ມໃຫຍ່ນະ ແມ່ໄຂ່ເດ້ນີ້ ຕະປິຕະປຸຢູ່. ດຽວເຮົາເບົານະທຸກຄົນ ເຮົາຊິປ່ອຍມັນໃຫ້ມັນໄປອອກໄຂ່ອອກຫຍັງນະ ມັນໜັກໄຂ່ເດ້ນີ້ ມັນຮອດບໍ່ດອງຊ້ຳ. ເບິ່ງ ປະໃຫ້ໂຕແລ້ວ. ມອງຂີ້ຄ້ານເຮົາຢາກໄປ. ເອົ້າ ໄຖນາຕໍ່ ນາກໍຈະແລ້ວແຫຼະ ຍັງບໍ່ຫຼາຍ ໄຮ່ໂຕນີ້ກໍ ດຽວລົງບໍ່ລຸ່ມອີກ ລົງບໍ່ລຸ່ມກໍປະມານຍັງອີກຫ້າຫົກໄຮ່ ມັນບໍ່ຄຶ້ມຝົນຢູ່. ໄປພີ່ນ້ອງ ມື້ນີ້. ມັນນີ້ຂຶ້ນພັກທ່ຽງກ່ອນໄດ໋ພີ່ນ້ອງເອີຍ ເພາະວ່າຫາກະຢາກແຕ່ໄຖນານີ້ ຫາກິນເຂົ້າກິນນ້ຳມື້ນີ້. ບໍ່ໄດ້ກິນເຂົ້າກິນນ້ຳແລ້ວ ແລ້ວກະລົງໃໝ່ຈັກໜ້ອຍ. ໄປມື້ນີ້ຂຶ້ນທ່ຽງ ມາພີ່ນ້ອງ ກັນອອກນາກັບຂ້ອຍຄູ່ມື້ນີ້ ເອົາຊີ້ນມາຊອຍຈຸໄດ້ມື້ນີ້ ຢູ່ນາ ຊິເປັນບ້າ ນີ້ ຄັກໆໂລດນີ້. ຊີ້ນແດງໆ ຊ່ຳໆ ນີ້ ຊີ້ນຂາ ຊອຍບາງໆ. ແອບແມ່ ແອບແມ່ ບອກໃຫ້ຕິດຕາມແມ່ ບອກແມ່ ນະ ເພິ່ນຈະເວົ້າມື້ເຊົ້ານີ້ ນີ້ນະ. ຊອຍນ້ອຍໆ ບາງໆ ຕອນທ່ຽງ ຕົວບ່າວມຸກເພິ່ນປາດຖະໜາ ຕັ້ງແຕ່ມື້ວານນີ້ເພິ່ນວ່າ ໂອ້ຍ ຈະກິນຊອຍຈຸນະ ເພິ່ນວ່າ. ມື້ວານນີ້ເພິ່ນພາຕຳໝີ່ເນາະ. ຕຳໝີ່ເດ້ມື້ວານນີ້ ຕຳໝີ່ ແລ້ວກໍ ໂອ້ຍ ແກງໜໍ່ໄມ້ນີ້ເນາະ. ຢາກຊອຍຈຸແລ້ວ ງານບໍ່ເດີນເລີຍມື້ວານນີ້. ເຫັນບໍ່ ເພິ່ນວ່າງານບໍ່ເດີນ ເຮັດວຽກຄ່ອຍໆນະວານ ໄດ້ໜ້ອຍໆດຽວ. ເຮັດວຽກບໍ່ໄດ້ເລີຍ ບໍ່ມີແຮງ. ຮຽບຮ້ອຍແລ້ວ ດຽວຈະນອນເຮົາຊິຂຶ້ນໄປເຮັດຈົງເຮັດແຈ່ວເນາະທຸກຄົນນະ ເຮັດແຈ່ວເປຍຂົມໆ. ນີ້ ຖືວ່າຊອຍຮຽບຮ້ອຍແລ້ວນະທຸກຄົນ. ຕັບຫວານໆນະ ເອົາຜັກຫອມໃສ່ ຢູ່ໃສແຈ່ວນະ ລອງເບິ່ງເດີ. ອັນນີ້ບ່າວມຸກເພິ່ນເຮັດນະ. ສີມືອັນນີ້ມັນຊິແຊບຫຼືວ່າບໍ່ແຊບ? ຄືແຈ່ວປາແດກນະເຮີ້ຍ ບ່າວມຸກ. ໃສ່ໝາກຂາມໝາກມ່ວງເອົາມາກິນນະ. ໂອ້ ມັນ ໃສ່ເກືອອີກໜ້ອຍໜຶ່ງ. ໃສ່ຫຍັງ? ໃສ່ເກືອ ແກະໄຂ່ໄກ່ ໃສ່ເກືອ ໂອເຄ. ກິນເຂົ້າຢູ່ໄຮ່ຢູ່ນາ ຖືວ່າມື້ນີ້ອາຫານດີເດ້ ຊອຍຈຸ ຊີ້ນງົວຢ່າງດີເດ້ ໝາກພິກກໍສົດໆ ເອົາບໍ່ຊວນມື້ເຊົ້ານີ້. ຕົວນີ້ຂົ້ວເອົາ ຕົວນີ້ບໍ່ກິນດິບບໍ່ກິນແດນ. ມາ ມາ ມື້ນີ້ມາເດ້ ຜັກກອກຜັກກັບກະຄັກຂະໜາດເດ້ ຊອຍຈຸ ຄັກຂະໜາດບາດນີ້. ມາເດີ ກິນເຂົ້ານຳກັນເດີ ຢູ່ໄຮ່ຢູ່ນາມື້ນີ້. ນີ້ ຕຸ້ຍ ສອງເທື່ອແລ້ວ ຢູ່ໄຮ່ຢູ່ນາ. ບໍ່ໄດ້ໄປຫຍັງໃດ ມີແຕ່ຢູ່ນາ. EP 2 ເດ້ຊະ ຢູ່ໄຮ່ຢູ່ນາ. ເປັນຈັ່ງໃດ? ແຊບບໍ່? ຄັກໆ ຈັ່ງໃດ ບໍ່ກິນດິບບໍ່? ເອີ ຢ່າວ່າບໍ່ກິນ. ຄະລຳບໍ່? ບໍ່ ບໍ່ໄດ້ຄະລຳເດ້ຜູ້ນີ້ເດ້ ເຫັນດິບນີ້ກົວຮອດປອບອີກ ຫ້າວໃສ່ ຫ້າວໃສ່ໂລດ. ນີ້ ບໍ່ເອົານະ ເຂົ້າຮ້ອນຄັກ. ມັນ ເອົາ ຂໍອະນຸຍາດບາດຄຳເດີພີ່ນ້ອງ ໃຜທີ່ບໍ່ກິນດິບກິນແດນນະ ຂໍໂທດຂໍອະໄພຫຼາຍໆ ແລ້ວແຕ່ຜູ້ມັກເດີນະ. ເອົາ ກິນເຂົ້າຊະກ່ອນເດີບັດນີ້ເດີ. ບໍ່ໄດ້ເອົາຕຸກໄມ້ມາ ຄຳແທ້ນະ ຄັກຂະໜາດ. ຢາລະ ມັນຄົບໝົດຜັກ ມັງນີ້ລະ ລະມັງ ກິນເດີອາຈານເດີ. ແຊບນະ ກຳລັງນະ ເຈັບກົ້ນນີ້ນະ ອາຫານດີ ເດ້ໝາກເຜັດນະ ເຜັດ ນະແມ່ ບໍ່ໄຫວ ບໍ່ໄຫວ ເບິ່ງຄືອ່ອນໆນີ້ນະ ຄືບໍ່ກິນຕົວດິບນະ ຈວດ ນີ້ ບໍ່ເມື່ອອາບນ້ຳ ນ້ຳບໍ່ພໍກິນເດ້ຈິ ແຕ່ໃຫ້ຜູ້ຖືລົດໄປແລ້ວຍາກ ເອົານຳເຊື່ອແມງອັດປະຕູເຮືອນນະ ອັດກະແຊໆຢູ່ນີ້ກໍ ໂອ້ ຄຶ້ມຟ້າຄຶ້ມຝົນຂະໜາດມື້ນີ້ ຖືວ່າຍອດເຂົ້າຍາມແລງໆນີ້ ຝົນຍິໄດ໋ທຸກຄົນເອີຍ ຝົນຊິຕົກລະ ຝົນຊິຫ້ຳຫົວກໍບໍ່ຈັກ ຍອດເຂົ້າໃຫ້ໝົດ ເຂົ້າໂຕນີ້ແຄ່ແນ່ກໍມັນ ຢ້ານແຕ່ມັນບໍ່ໝົດຫັ້ນນະ ເພິ່ນກໍເວົ້າວ່າ ຍອດເຂົ້າແລ້ວຝົນຕົກນີ້ເວນລົດເຮົາ. ຢາກໄດ້ຫຼາຍບໍ່ຈິຫຼໍນະ? ພໍດີປົ່ນຕອນແລງ. ນີ້ເນາະ ເມຍແບບນີ້ເນາະ. ໂອ້ ສຸດຍອດໄດ້ ງາມ ແລ້ວກໍຍັງດຸ. ລະດັບໜຶ່ງອະ ຈົ່ມຜົວນະ. ຍາຍນ້ຳກິນໄດ້ກວ່າ. ເຮັດດີໆ ລາວວ່າ ເອົາມາໃຫ້ດີໆ. ເອີ ໂອ້ຍ ມີແຮງເດ້ ເມຍອັນ ຍາຍນ້ຳໃຫ້ກິນນະ. ຂ້ອຍເປັນຄົນທີ່ບໍ່ມັກຈົ່ມ ບໍ່ມັກດ່າ ບໍ່ມັກປ້ອຍ. ແຕ່ມັກເວົ້າບໍ? ພີ່ນ້ອງເອີຍ ຖືວ່າຄ່ຳແຮງແລ້ວເດ້ 5 ໂມງກວ່າໆແລ້ວ. ມີແຕ່ຊິກັບບ້ານແລ້ວ ຊິເມືອແລ້ວ ມື້ອື່ນນຳໃໝ່ ໃຫ້ມັນແລ້ວມື້ອື່ນນີ້. ເອົ້າ ຄລິບວິດີໂອນີ້ກະ ຈັກມື້ແລ້ວ ຄລິບໄຖນາບໍ່? ຫຼາຍມື້ແລ້ວ ບໍ່ໄດ້ໄປທາງໃດ. ຈັ່ງໃດກໍພຸ້ນແຫຼະທຸກຄົນເອີຍ ຈະໄດ້ປິດຄລິບພຽງເທົ່ານີ້ລະ ເພາະວ່າຊ່ວງນີ້ບໍ່ໄດ້ໄປທາງໃດນະ ມີແຕ່ໄຖນາລູກດຽວ. ເອີ ບໍ່ໄດ້ໄປໃສເດ້ ມີແຕ່ນາກັບນາກັບມັນ. ເອົ້າ ພຸ້ນແຫຼະ ພໍ້ວິດີໂອໜ້າພຸ້ນເດີທຸກຄົນເດີ. ສຳລັບວິດີໂອນີ້ຂໍກັບຄຳວ່າສະບາຍດີເດີ.